ເຈົ້າ ກ່ອນອື່ນກໍຂໍສະບາຍດີທຸກໆທ່ານເນາະ. ສຳລັບຄລິບວິດີໂອໂຕນີ້ ຂ້າພະເຈົ້າຈະມາແນະນຳວິທີການແປພາສາຈາກພາສາລາວໄປເປັນພາສາອັງກິດ, ພາສາຫວຽດ ຫຼື ພາສາອື່ນໆ ທີ່ເຮົາຕ້ອງການຢາກຈະແປເນາະ. ອັນນີ້ແມ່ນຄລິບທີ່ວ່າອີງຕາມຄຳສະເໜີຂອງສະມາຊິກຢູ່ໃນແຟນເພຈຫັ້ນເນາະ ທີ່ວ່າຢາກໃຫ້ຂ້າພະເຈົ້າແປພາສາຈາກລາວໄປເປັນພາສາຕ່າງປະເທດ. ແຕ່ສຳລັບຄລິບວິດີໂອໂຕນີ້ ຂ້າພະເຈົ້າຈະມາສາທິດວິທີການແປໂດຍນຳໃຊ້ລະບົບ AI ເນາະ ຊຶ່ງວ່າຂ້າພະເຈົ້າໄດ້ນຳໃຊ້ເປັນປະຈຳເນາະ. ເຊິ່ງຈະມີວິທີ ແລະ ຂັ້ນຕອນແນວໃດນັ້ນ ມາຮັບຊົມ ແລະ ຮັບຟັງໄປນຳກັນໄດ້ເລີຍ. ສຳລັບການແປພາສາດ້ວຍລະບົບ AI ຫັ້ນ ໃຫ້ທ່ານເຊື່ອມຕໍ່ອິນເຕີເນັດເນາະ ແລ້ວກໍເປີດບຣາວເຊີຂອງ Google Chrome ຂຶ້ນມາເນາະ ທີ່ວ່າເຮົາມີຢູ່ໃນຄອມຂອງເຮົາຫັ້ນ. ໃຫ້ທ່ານດັບເບິນຄລິກໃສ່ Google Chrome ເນາະ. ຫຼັງຈາກນັ້ນ ໃຫ້ທ່ານພິມຄຳວ່າ Google ເນາະ ຄຳວ່າ Google ແລ້ວກໍກົດ Enter ເນາະ ແລ້ວມັນຈະມາເຂົ້າມາສູ່ໜ້າ Google. ສຳລັບການແປພາສາດ້ວຍ AI ນີ້ ຂ້າພະເຈົ້າຈະມາແນະນຳເວັບໄຊທີ່ຈະແປເນາະ ໂດຍສະເພາະແມ່ນ Gemini ທີ່ວ່າສາມາດຕອບໂຈດໄດ້ເຊັ່ນດຽວກັນເນາະ ແລະ ການນຳໃຊ້ກໍງ່າຍເນາະ. ແລະ ສຳລັບການຈະເຂົ້າສູ່ Gemini ໄດ້ນີ້ເນາະ ທ່ານຕ້ອງມີ Gmail ຂອງທ່ານເນາະ ໂດຍສະເພາະແມ່ນ Gmail ຂອງ Google ຫັ້ນເນາະ. ເມື່ອເຮົາເປີດ Google ເວັບໄຊຂອງ Google ເຂົ້າມາແລ້ວ ແລະ ໃຫ້ທ່ານເຂົ້າມາທີ່ແອັບນີ້ເນາະ ແອັບຂອງ Google ຫັ້ນເນາະ ຢູ່ເບື້ອງຂວາມືເກົ້າເມັດນີ້ເນາະ ໃຫ້ທ່ານຄລິກເຂົ້າໄປ ແລ້ວທ່ານຈະເຫັນແອັບຕ່າງໆເນາະ ມັນຈະມີຄຳວ່າ Gemini ແລະ ທ່ານໃດທີ່ວ່າບໍ່ທັນໄດ້ລົງທະບຽນ ຫຼືວ່າບໍ່ທັນມີ Gmail ກໍຈະບໍ່ເຫັນເນາະ ກໍຈະບໍ່ເຫັນ ຈະນຳໃຊ້ບໍ່ໄດ້. ທ່ານຕ້ອງໄປສະໝັກ Gmail ແລ້ວລັອກອິນເຂົ້າມາເນາະ ຈຶ່ງສາມາດນຳໃຊ້ໄດ້ເນາະ. ຫຼືວ່າທ່ານຈະພິມໃສ່ນີ້ກໍໄດ້ເນາະ ເພື່ອຄົ້ນຫາ ກໍສາມາດເຮັດໄດ້ເຊັ່ນດຽວກັນເນາະ. ນີ້ມັນຈະຂຶ້ນມາ Gemini ແບບນີ້ເນາະ. ຫຼັງຈາກນັ້ນມັນຈະມີເວັບໄຊຂອງ Gemini ເນາະ ເປັນເວັບໄຊໃນການເຮັດຫຼາຍຢ່າງເນາະ ສຳລັບ AI ໂຕນີ້ເນາະ. ພຽງແຕ່ທ່ານກົດເຂົ້າໄປເວັບໄຊ Gemini ນີ້ເນາະ. ຫຼັງຈາກທີ່ວ່າເຮົາໄດ້ລັອກອິນແລ້ວເນາະ ມັນຈະມີຄຳທັກທາຍ ເຮົາສາມາດແຊັດຖາມຫຍັງຕ່າງໆໄດ້ໝົດເນາະ ສຳລັບ Gemini ນີ້. ແຕ່ສຳລັບຄລິບນີ້ ຂ້າພະເຈົ້າຈະສາທິດກ່ຽວກັບການແປພາສາຢ່າງດຽວເນາະ ຈາກພາສາລາວເປັນພາສາຕ່າງປະເທດຫັ້ນເນາະ. ສຳລັບການແປພາສານີ້ ເຮົາສາມາດແປໄດ້ທັນທີເລີຍເນາະ. ເຮົາສາມາດເອົາພາສາລາວມາວາງໃສ່ບ່ອນແຊັດນີ້ໄດ້ເນາະ. ຍົກຕົວຢ່າງວ່າຂ້າພະເຈົ້າມີຂໍ້ຄວາມແລ້ວເນາະ ຂ້າພະເຈົ້າເອົາຂໍ້ຄວາມມາວາງໄວ້ຢູ່ນີ້ເນາະ ເປັນພາສາລາວແບບນີ້ເນາະ. ຫຼັງຈາກນັ້ນໃຫ້ທ່ານພິມຕົວທ້າຍນີ້ເນາະ ເຂົ້າໄປຕື່ມ. ທ່ານພິມວ່າ translate ເນາະ ພິມພາສາອັງກິດເນາະ translate to English ເນາະ English please ພິມພຽງເທົ່ານີ້ເນາະ. ຫຼັງຈາກນັ້ນເຮົາກໍກົດສົ່ງໄປເນາະ ແລ້ວລໍຖ້າໃຫ້ມັນແປອອກມາ. ນີ້ເນາະ ມັນຈະແປອອກມາໃຫ້ເຮົາເລີຍເນາະ. ອັນນີ້ເນື້ອໃນໂຕນີ້ແມ່ນຈະເປັນກ່ຽວກັບການບັດເຊີນເນາະ ບັດເຊີນມາຮ່ວມເນາະ ແລ້ວມັນຈະແປເປັນພາສາອອກມາແບບນີ້ເລີຍເນາະ. ເຮົາກໍສາມາດແປໄດ້ທັນທີເລີຍເນາະ ຫຼືວ່າຢາກໃຫ້ມັນແປເປັນພາສາຫວຽດເນາະ ເຮົາກໍເອົາຂໍ້ຄວາມມາວາງໃສ່ນີ້ຄືເກົ່າເນາະ ແລ້ວກໍພິມໃສ່ທ້າຍວ່າ translate to Vietnam language ເນາະ ສົມມຸດວ່າເນາະ ຊ່ວຍແປພາສາລາວເປັນພາສາຫວຽດນາມໃຫ້ແດ່ເນາະ. ເຮົາກໍກົດສົ່ງໄປ ແລ້ວມັນຈະພິມອອກມາເນາະ ເປັນພາສາຫວຽດນາມແບບນີ້ເນາະ. ເຮົາກໍສາມາດແປໄດ້ໝົດເນາະ ຫຼືວ່າເຮົາຊິແປເປັນພາສາອື່ນໆເນາະ. ເນາະ ສົມມຸດວ່າຂ້າພະເຈົ້າຢາກໃຫ້ມັນແປເປັນພາສາຈີນ ເຮົາກໍກົດສົ່ງເນາະ ແລ້ວມັນຈະແປຈາກພາສາລາວມາເປັນພາສາຈີນໃຫ້ເຮົາແບບອັດຕະໂນມັດເລີຍເນາະ. ແລະ ເນື້ອໃນການແປ ຂ້າພະເຈົ້າຄິດວ່າ Gemini ນີ້ສາມາດແປທີ່ວ່າມີເນື້ອຫາທີ່ວ່າໃກ້ຄຽງທີ່ສຸດເນາະ ຖືວ່າແປໄດ້ແມ່ນຍຳກວ່າເວັບໄຊອື່ນໆເນາະ. ອັນນີ້ເຮົາກໍສາມາດນຳໃຊ້ໄດ້ເນາະ. ສົມມຸດວ່າຂ້າພະເຈົ້າບໍ່ຢາກເອົາຂໍ້ຄວາມມາໃສ່ ຂ້າພະເຈົ້າມີໄຟລ໌ເນາະ ອາດຈະເປັນໄຟລ໌ PDF ຫຼືວ່າເປັນໄຟລ໌ Word ເນາະ ຫຼືວ່າເປັນໄຟລ໌ຮູບທີ່ວ່າມັນມີເນື້ອໃນເອກະສານຢູ່ໃນຫັ້ນເນາະ ເຮົາກໍສາມາດແອັດເຂົ້າມາໄດ້ເນາະ. ຍົກຕົວຢ່າງວ່າຂ້າພະເຈົ້າຊິແປຈາກໄຟລ໌ PDF ເນາະ ຍົກຕົວຢ່າງວ່າຂ້າພະເຈົ້າມີໄຟລ໌ PDF ເນາະ ຂ້າພະເຈົ້າກໍມາເພີ່ມປຸ່ມນີ້ເນາະ ແອັດໄຟລ໌ຢູ່ນີ້ ຄລິກເຂົ້າໄປ. ແລ້ວມັນຈະມີໃຫ້ເຮົາເລືອກວ່າຈະເອົາຮູບພາບບໍ່ ຫຼືວ່າເອົາເປັນໄຟລ໌ເນາະ. ໂຕນີ້ຂ້າພະເຈົ້າຈະເອົາເປັນໄຟລ໌ PDF ເຂົ້າມາເນາະ, ຂ້າພະເຈົ້າຄລິກໃສ່ໄຟລ໌. ຫຼັງຈາກນັ້ນຂ້າພະເຈົ້າກໍມາເລືອກເອົາໄຟລ໌ທີ່ວ່າເຮົາຕ້ອງການຢາກໃຫ້ມັນແປຫັ້ນເນາະ. ຕົວຢ່າງວ່າຂ້າພະເຈົ້າຈະຫາເບິ່ງວ່າມີໄຟລ໌ຕົວໃດ. ນີ້ເນາະ, ບັດເຊີນປະກາດແຂວງນີ້ເນາະ, ຂ້າພະເຈົ້າກໍຄລິກເອົາໄຟລ໌ຕົວນີ້ ມັນເປັນໄຟລ໌ PDF ເນາະ. ຫຼັງຈາກເຮົາໄດ້ແລ້ວ ໃຫ້ເຮົາມາກົດ Open ເນາະ, ກົດ Open ເຂົ້າໄປ ແລ້ວກໍລໍຖ້າ ແລ້ວເຮົາຈະເຫັນໄຟລ໌ PDF ແອັດເຂົ້າມານີ້ເນາະ. ຫຼັງຈາກນັ້ນ ສົມມຸດວ່າຢາກໃຫ້ມັນແປເລີຍເນາະ, ເຮົາເອົາໄຟລ໌ເຂົ້າມາ ເຮົາກໍລອງມາຄລິກເບິ່ງ ພິມເຂົ້າໄປເນາະ, Translate to English please ສົມມຸດວ່າເນາະ, ລອງເບິ່ງມັນຈະແປໄດ້ບໍ່. ເຫັນບໍ່? ມັນຈະແປໃຫ້ເຮົາທັນທີໄດ້ເຊັ່ນດຽວກັນເນາະ. ເຫັນບໍ່? ແປເປັນພາສາອັງກິດ ຫຼືວ່າເຮົາຢາກໃຫ້ມັນແປອີກ ເຮົາກໍເພີ່ມເຂົ້າມາອີກເນາະ. ຂ້າພະເຈົ້າຈະໃຫ້ມັນແປເປັນພາສາອື່ນໆເນາະ, ຂ້າພະເຈົ້າກໍແອັດໄຟລ໌ເຂົ້າມາ. ຫຼັງຈາກນັ້ນກໍມາເລື່ອນ, ສົມມຸດວ່າຂ້າພະເຈົ້າຍົກຕົວຢ່າງເອົາເປັນໄຟລ໌ເກົ່າເນາະ, ໄຟລ໌ປະກາດແຂວງນີ້ ກໍກົດ Open ເນາະ ແລ້ວກໍລໍຖ້າອີກບາດໜຶ່ງ. ສົມມຸດວ່າຂ້າພະເຈົ້າຢາກໃຫ້ມັນແປບາດດຽວສອງພາສາເລີຍເນາະ, ກໍສາມາດເຮັດໄດ້ເນາະ. ເຮົາພິມໄປ Translate to Vietnam ເນາະ and Chinese ສົມມຸດວ່າເນາະ please ເນາະ. ຕົວນີ້ເຮົາບໍ່ຈຳເປັນຕ້ອງຫຍຸ້ງຍາກຫຼາຍ, ເຮົາພິມຖືກບໍ່ຖືກມັນກໍເຂົ້າໃຈເນາະ ສຳລັບພາສາອັງກິດເນາະ. ກົດເຂົ້າໄປເລີຍ. ຫຼັງຈາກນັ້ນມັນຈະແປອອກມາໃຫ້ເຮົາເນາະ, ນີ້ເປັນພາສາຫວຽດເນາະ, ເປັນພາສາຫວຽດ. ຫຼັງຈາກນັ້ນມັນຈະແປເປັນພາສາຈີນເນາະ, ແຕ່ວ່າເນື້ອໃນອັນດຽວກັນນັ້ນແຫຼະເນາະ, ເຮົາສາມາດສັ່ງໃຫ້ມັນແປໄດ້ສອງສາມພາສາບາດດຽວເລີຍກໍໄດ້ເຊັ່ນດຽວກັນເນາະ. ພຽງເທົ່ານີ້ເຮົາກໍສາມາດແປຈາກພາສາລາວໄປເປັນພາສາຕ່າງປະເທດໄດ້ເນາະ, ໂດຍທີ່ວ່າມັນສາມາດແປໄດ້ຫຼາຍພາສາເນາະ, ພາສາໄທ ພາສາຫຍັງກໍແປໄດ້ເຊັ່ນດຽວກັນເນາະ. ແລະ ສຳລັບເນື້ອໃນທີ່ວ່າເຮົາແປອອກມານີ້ ເຮົາສາມາດ copy ແລ້ວໄປວາງໃສ່ Word ເພື່ອໄປຕົບແຕ່ງເປັນເອກະສານກໍສາມາດເຮັດໄດ້ເນາະ. ພຽງແຕ່ທ່ານທາສີເນື້ອໃນທີ່ວ່າທ່ານຕ້ອງການເນາະ, ແລ້ວກໍກົດຄລິກຂວາເນາະ ແລ້ວກໍກົດ copy ແລ້ວກໍໄປເປີດ Word ແລ້ວເຮົາກໍກົດຄລິກຂວາ ແລ້ວກໍ paste ເນາະ, ມັນກໍມາເນາະ, ເຫັນບໍ່? ກໍມາເລີຍ, ເຮົາກໍສາມາດຕົບແຕ່ງໄດ້ເນາະ ເປັນພາສານີ້. ເຈົ້າ, ສຳລັບຄລິບວິດີໂອນີ້ ຂ້າພະເຈົ້າຄິດວ່າຈະມີປະໂຫຍດບໍ່ຫຼາຍກໍໜ້ອຍເນາະ. ຈະມາຮອດນີ້ແລ້ວ ຂ້າພະເຈົ້າກໍຂໍຂອບອົກຂອບໃຈຫຼາຍໆເນາະ ທີ່ທ່ານໃຫ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບ. ເຈົ້າ, ຂໍຂອບໃຈ.